ບັນຍາກາດຂອງບ້ານເຮົາ. ອັນນີ້ເຮືອນ ຈະເປັນເຮືອນເຂົາເຈົ້າ ເຮືອນງາມເລີຍເດ້ພີ່ນ້ອງເອີຍເນາະ. ພຸ້ນ ເຫັນບໍ່? ນີ້ເຈົ້າສູບນ້ຳ ເຈົ້າເບິ່ງນັ່ງລົມກັນຢູ່ໃນບ້ານເນາະ. ຄືເຂົາເຈົ້າເບິ່ງພີ່ນ້ອງ ເຂົາເຈົ້າມາຕັກນ້ຳ ບາງຄົນກໍບໍ່ມີນ້ຳຂອງຕົວເອງເນາະ ນ້ຳສ່ວນຕົວ ເຈົ້າກໍມາຕັກນ້ຳ. ເບິ່ງຄົນເຂດບ້ານເຮົານີ້ ເຂົາແກ່ເສື້ອເດ້ພີ່ນ້ອງເອີຍ. ເບິ່ງເດັກນ້ອຍຫຼິ້ນນີ້ ເຫັນບໍ່? ພຸ້ນ ບັນຍາກາດ ເຫັນບໍ່? ເຂົາເຈົ້າມາຕັກນ້ຳໃສ່ພີ່ນ້ອງ ເຮົາຈະມາຫາເຂົາເຈົ້າເນາະ. ເຫັນບໍ່? ແຕ່ລະເຮືອນຕ້ອງມີການຕຳສິ້ນພີ່ນ້ອງ ແຕ່ລະເຮືອນ ແຕ່ທຸກໆຫຼັງຄາເຮືອນ ເຮືອນໃດມີຜູ້ຍິງກໍຕ້ອງມີຕຳສິ້ນຂອງຕົວເອງໝົດ ເພາະວ່າສິ້ນນີ້ຄືເວລາເຂົາເຮັດງານດອງງານດອງເນາະ. ພີ່ນ້ອງເບິ່ງ ເຫັນບໍ່? ເຂົາລົມກັນ ລົມໄວລຸ້ນພີ່ນ້ອງ. ອ້າວ ໂອ້ ໄວລຸ້ນບ້ານພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ? ແຕ່ລະເຮືອນກໍຕ້ອງມີມອງນະ ຫົວໜ້າເຮົາ. ການໃຊ້ຊີວິດຂອງບ້ານເຮົາກໍແນວນີ້ແຫຼະພີ່ນ້ອງເອີຍ. ເອີຍ ຍົກມາຕະນະ ນີ້ເຫັນບໍ່? ອໍ ໝໍນີ້ມີຫຼາຍທາງຫຼັງ ເບິ່ງ ເຂດນອກເຮົາກໍຊິປະມານນີ້ແຫຼະ. ຍາມຮ້ອນເຂົາເຈົ້າມັກນັ່ງລົມກັນໃນຕຽງເຮືອນເນາະ ເຮືອນໃດເຮືອນໜຶ່ງພີ່ນ້ອງ ລົມກັນ ແລ້ວກໍເວົ້າກັນເນາະ ແມ່ພີ່ນ້ອງ. ກະມີການຕັກນ້ຳບໍ່ ບາງຄົນເຂົາເຈົ້າບໍ່ມີນ້ຳເນາະ ພີ່ນ້ອງ ເຂົາເຈົ້າຕຳສິ້ນພີ່ນ້ອງເນາະ. ນີ້ແຫຼະ ເຫັນບໍ່? ສິ້ນທີ່ເຂົາເຈົ້ານຸ່ງແບບນີ້ແຫຼະຄັບ ເຫັນບໍ່? ພາສາເອີ້ນວ່າ ພາສາບລູວ່າ ຕານເຊິນແມ່ນບໍ່? ຕານເຊິນແມ່ນຕຳສິ້ນພີ່ນ້ອງ. ພາສາບລູ ພາສາຊົນເຜົ່າວ່າຕານເຊິນ ແຕ່ວ່າພາສາລາວເອີ້ນວ່າຕຳສິ້ນເນາະ. ງາມເລີຍພີ່ນ້ອງ ເຫັນບໍ່? ມັນແຕກຕ່າງຈາກຊົນເຜົ່າກະຕູທີ່ຂ້ານ້ອຍເອົາລົງໄປຕອນນັ້ນເນາະ. ເຈົ້າຕຳສິ້ນ ເຫັນບໍ່? ໃຊ້ເວລາເປັນເດືອນສອງເດືອນ ຊິກະໃສ່ຕິຈື່ນະ ຊິກະໃສ່ຕິຈື່ນະ. ໂອ້ ຜືນໜຶ່ງນັ້ນບໍ່ຮອດອາທິດໜຶ່ງນະພີ່ນ້ອງເອີຍ ຕຳແລ້ວນະ ເຈົ້າວ່າ ໂອ້ ຕ້ອງຮຽນຄັກແນ່ໄດ໋ ເພື່ອຊິໄດ້ເປັນ. ແຕ່ວ່າເຂົາເວົ້າວ່າ ພາສາຊົນເຜົ່າວ່າ ຖ້າຜູ້ໃດຕຳສິ້ນບໍ່ເປັນ ມັນບໍ່ຕ້ອງເອົາຜົວ ເຂົາວ່າ. ຊີວິດແບບຊົນເຜົ່າບລູນີ້ມັກເວົ້າແນວນີ້ເນາະ ຕ້ອງເອົາຜົວນະພີ່ນ້ອງເນາະ ເຂົາວ່າແນວນີ້. ພີ່ນ້ອງ ມາ ມາ ເຮົາຈະມາ ອັນນີ້ຄື ສະບາຍດີພີ່ນ້ອງປ້ອງປາຍເນາະ. ມື້ນີ້ເຮົາຈະມາເລາະບ້ານເນາະ ໝູ່ບ້ານຊົນເຜົ່າພີ່ນ້ອງ ຄືບ້ານຊົນເຜົ່າຂອງບລູເນາະ ເຜົ່າບລູເຮົາ ບລູກະຕາງພີ່ນ້ອງເນາະ. ຕອນນີ້ເຮົາຈະມາເລາະເບິ່ງວ່າສະພາບການເປັນຢູ່ຂອງບ້ານເຮົາກໍເປັນແນວໃດເນາະພີ່ນ້ອງເນາະ. ເຮົາມາເລາະເບິ່ງວ່າເຂົາເຈົ້າເຮັດຫຍັງແດ່ ໃຊ້ຊີວິດເປັນແນວໃດພີ່ນ້ອງເນາະ. ເຊີນຕິດຕາມຕອນຕໍ່ໄປເດີເນາະ. ນີ້ຄືສະພາບຂອງບ້ານພີ່ນ້ອງເນາະ ຈະເປັນໝູ່ບ້ານຊົນເຜົ່າເຮົາ. ການໃຊ້ຊີວິດຂອງເຂົາເຈົ້ານີ້ເປັນເຮືອນຊານບ້ານຊ່ອງ. ເດັກນ້ອຍຍາມແລງໆ ເຂົາເຈົ້າກໍຊິນັ່ງແບບນີ້ແຫຼະພີ່ນ້ອງ ເຈົ້າລົມກັນເນາະ ເຫັນບໍ່? ແບບຊົນເຜົ່າເຮົາພີ່ນ້ອງ ເຂົາເຈົ້ານັ່ງລົມກັນ ເຫັນບໍ່? ເຂົາໂຫ່ຫຍັງເນາະ ເປັນພີ່ນ້ອງຂອງເຮົາເອງພີ່ນ້ອງ ເຈົ້າລົມກັນ. ໂອ້ ພີ່ນ້ອງ ນີ້ແຫຼະ ເຂົາລົມກັນ ນັ່ງລົມກັນພີ່ນ້ອງ. ເຂົາອາຍກ້ອງ ບໍ່ຢາກແນມເບິ່ງກ້ອງພີ່ນ້ອງ. ນີ້ຄືຂອງພີ່ນ້ອງຊົນເຜົ່າບລູເຮົາເນາະພີ່ນ້ອງເນາະ ຢູ່ທີ່ບ້ານແກ້ງໄຊເນາະ ເມືອງພີນ ແຂວງສະຫວັນນະເຂດພີ່ນ້ອງ. ໂອ້ຍ ເຂົາບໍ່ຢາກແນມກ້ອງເຮົາພີ່ນ້ອງ. ມາ ໄປກ່ອນ ຈັກຫົວຫຍັງລະຈຸນີ້ນະ. ບ້ານເຮົາເອງເນາະພີ່ນ້ອງ ເຂົາອາຍພີ່ນ້ອງ ເຂົາວ່າບໍ່ຢາກເຂົ້າກ້ອງເນາະ FC ເນາະ. ຕອນນີ້ເຮົາຈະມາເລາະເບິ່ງພຸ້ນ ຊິໄປເລາະທົ່ວບ້ານພີ່ນ້ອງ ວ່າເຂົາເຈົ້າເຮັດຫຍັງແດ່ເນາະ. ມາ ເຮົາຈະມາເບິ່ງນຳກັນວ່າອາຊີບຂອງໃນບ້ານນີ້ເຂົາເຮັດຫຍັງ. ໂອ້ ແມ່ຈ້ອຍເຮັດຫຍັງເດ້? ນີ້ເຮົາຈະມາຫຼິ້ນນຳອ້າຍເຮົານີ້ ແກ່ຮອດເສື້ອພຸ້ນ ເຫັນບໍ່? ປ້າດ ຮ້ອນບໍ່? ເອິກບໍ່? ເອິກນະ ເອິກກໍຮ້ອນ. ພາສາບລູເຮົາວ່າ ຮ້ອນແມ່ນເອິກພີ່ນ້ອງ. ບັນຊວນ ບັນຊວນ. ສະບາຍດີ ບັນຊວນ ຄືສະບາຍດີພີ່ນ້ອງ. ນີ້ຄືພໍ່ກອງຊີນີ້ ອ້າຍເຮົາເອງພີ່ນ້ອງ. ຊີວິດຂອງບ້ານເຂົາເຈົ້າເນາະ ມີຟືນດັງໄຟ ແຕ່ລະເຮືອນນີ້ກໍມີ ຕ້ອງມີຟືນດັງໄຟເດ້ພີ່ນ້ອງ. ເຂົາເຈົ້າບໍ່ໃຊ້ຖ່ານ ຟືນດັງໄຟນີ້ບໍ່ອຶດເນາະ ເຂົາໄປເອົາໄມ້ຢູ່ນາເຂົາເຈົ້າເນາະພີ່ນ້ອງ. ເຂົາເຈົ້າເອົາຈັກມາຕັດ ແລ້ວກໍນີ້ຄືເອົາຄວັນພີ່ນ້ອງ ມາອັນນັ້ນ ເຈົ້າກໍເຮັດແບບນີ້ແຫຼະພີ່ນ້ອງເອີຍເນາະ ຟືນດັງໄຟ ເຈົ້າກໍຂຶ້ນໄປດັງຢູ່ເທິງເຮືອນເນາະ ພີ່ນ້ອງເນາະ. ເຈົ້າມາເບິ່ງແລ້ວກໍການໃຊ້ຊີວິດຂອງເຂົາເຈົ້າ ຄືເຂົາແບບຕຳສິ້ນເນາະ ຄືຕຳສິ້ນແມ່ນເຂົາເຮັດເອງໄດ໋ ສິ້ນ ຂອງສິ້ນຂອງຊົນເຜົ່າ ພີ່ນ້ອງເຮົາມາເບິ່ງນີ້ ນີ້ແຫຼະພີ່ນ້ອງເອີຍ ສິ້ນເນາະ ແບບເຂົາເຈົ້າວ່າຊົນເຜົ່ານີ້ ຖ້າຜູ້ໃດຕຳສິ້ນບໍ່ເປັນແມ່ນ ຜູ້ຍິງຄົນນັ້ນຈະບໍ່ຕ້ອງເອົາມາເປັນເມຍເນາະ ພີ່ນ້ອງເນາະ ເຂົາເວົ້າແບບນີ້ພີ່ນ້ອງເນາະ. ການໃຊ້ຊີວິດແບບສິ້ນນີ້ເຂົາກໍຕຳເອງ ແຕ່ວ່າບາງຄົນເຂົາເຈົ້າກໍໄປຂາຍພີ່ນ້ອງ ເຂົາຂາຍໃຫ້ຄົນຕ່າງປະເທດ ບາງເທື່ອກໍຝຣັ່ງມັກມາຊື້ເນາະ ເຂົາເຈົ້າມານຸ່ງເອົາເນາະ ເອົາໄປເຮັດແພບໍ ເອົາໄປເຮັດເສື້ອບໍເນາະ ພີ່ນ້ອງເນາະ. ສິ້ນນີ້ເຂົາເຈົ້າຕຳແບບນີ້ແຫຼະ ປະມານນີ້ ເຂົາເຈົ້າກໍເຮັດສິ້ນ ສະໄໝບູຮານແຕ່ກີ້ແມ່ນເຮັດແບບນີ້ແຫຼະເນາະ ພີ່ນ້ອງ. ກໍຄືເຂົາເຈົ້າຂັບລົດໄຖ ເຂົາເອົາຫຍັງມາແກ່ໄມ້ ມາເບິ່ງພີ່ນ້ອງ ເຂົາເຈົ້າສູບນ້ຳເຫັນບໍ່ ບາງຄົນເຂົາເຈົ້າບໍ່ມີນ້ຳ ນ້ຳສ້າງເນາະ ນ້ຳໃດເອົາ ເຂົາເຈົ້າກໍສູບນ້ຳເອົາເນາະ ພີ່ນ້ອງເນາະ. ຄືບັນຍາກາດຂອງບ້ານເຮົາເນາະ ເຫັນບໍ່ ຄືນີ້ຄືນາຍບ້ານເຮົາເນາະ ເພິ່ນວ່າຖ່າຍຫຍັງເດ້ອາຈານເຮົາ ເພິ່ນເວົ້າເນາະ ພີ່ນ້ອງເນາະ. ເນາະ ພາກ FC ທາງຝັ່ງໄທເຮົາກໍຈະເປັນບ້ານເຮືອນຂອງເຂົາເຈົ້າເນາະ ເຂົາເຈົ້າກໍຊິສູບນ້ຳເນາະ ພີ່ນ້ອງ ສູບນ້ຳແບບນີ້ແຫຼະ ພີ່ນ້ອງເອີຍເນາະ. ຄືບັນຍາກາດຂອງບ້ານເຮົາ ອັນນີ້ເຮືອນ ຈະເປັນເຮືອນເຂົາເຈົ້າ ເຮືອນງາມເລີຍເດ້ພີ່ນ້ອງເອີຍເນາະ. ຜູ້ ເຫັນບໍ່ ນີ້ເຈົ້າສູບນ້ຳ ເຈົ້າເບິ່ງນັ່ງລົມກັນຢູ່ໃນບ້ານເນາະ. ຄືເຂົາເຈົ້າເບິ່ງພີ່ນ້ອງ ເຂົາເຈົ້າມາຕັກນ້ຳ ບາງຄົນກໍບໍ່ມີນ້ຳຂອງຕົວເອງເນາະ ນ້ຳສ່ວນຕົວ ເຈົ້າກໍມາຕັກນ້ຳ. ເບິ່ງຄົນເຂດບ້ານເຮົານີ້ ເຂົາແກ່ເສື້ອເດ້ພີ່ນ້ອງເອີຍ. ເບິ່ງເດັກນ້ອຍຫຼິ້ນນີ້ ເຫັນບໍ່ ຜູ້ ບັນຍາກາດ ເຫັນບໍ່ ເຂົາເຈົ້າມາຕັກນ້ຳໃສ່ພີ່ນ້ອງ ເຮົາຈະມາຫາເຂົາເຈົ້າພີ່ນ້ອງ. ເຫັນບໍ່ ແຕ່ລະເຮືອນຕ້ອງມີການຕຳສິ້ນພີ່ນ້ອງ ແຕ່ລະເຮືອນ ແຕ່ທຸກໆຫຼັງຄາເຮືອນ ເຮືອນໃດມີຜູ້ຍິງກໍຕ້ອງມີຕຳສິ້ນຂອງຕົວເອງໝົດ ເພາະວ່າສິ້ນນີ້ຄືເວລາເຂົາເຮັດງານດອງງານດອງເນາະ. ເອົາ ພີ່ນ້ອງ ເບິ່ງ ເຫັນບໍ່ ເຂົາລົມກັນ ລົມໄວລຸ້ນພີ່ນ້ອງ. ອ້າວ ໂອ້ ໄວລຸ້ນບ້ານພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ແຕ່ລະເຮືອນກໍຕ້ອງມີມອງນະ ເຮົາ ການໃຊ້ຊີວິດຂອງບ້ານເຮົາກັນນີ້ແຫຼະພີ່ນ້ອງເອີຍ. ເອີຍ ຍົກມາຕະນະ ນີ້ ອໍ ໝໍນີ້ມີລາຍທາງຫຼັງ ເບິ່ງ ເຂດນອກເຮົາກໍຊິປະມານນີ້ແຫຼະ. ຍາມຮ້ອນເຂົາເຈົ້າມັກນັ່ງລົມກັນຕຽງເຮືອນເນາະ ເຮືອນໃດເຮືອນໜຶ່ງພີ່ນ້ອງ ລົມກັນ ແລ້ວກະເວົ້າກັນເນາະ ແມ່ພີ່ນ້ອງ. ກະມີການຕັກນ້ຳບໍ່ ບາງຄົນເຂົາເຈົ້າບໍ່ມີນ້ຳເນາະ ພີ່ນ້ອງ. ບັນຍາກາດຂອງບ້ານຍາມແລງເນາະພີ່ນ້ອງເນາະ ທີ່ບ້ານແກ້ງໄຊ ເມືອງພີນ ແຂວງສະຫວັນນະເຂດເຮົາເນາະ. ຄືນີ້ຄືບ້ານແບບເຂົາເຈົ້າ ຊີວິດຂອງບ້ານ ເຫັນບໍ່ ເດັກນ້ອຍຫຼິ້ນ ເບິ່ງພີ່ນ້ອງ ເຫັນບໍ່ ນ້ອຍຫຼິ້ນ ມີພຸ້ນເຮືອນຊານບ້ານຊ່ອງຂອງເຂົາເຈົ້າ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ໂອ້ ເນາະ ເຮົາຊິມາເບິ່ງນຳກັນວ່າຊີວິດຂອງບ້ານເຂົາເຈົ້າຈະເປັນແນວໃດ ບ້ານເນາະ ເປັນບ້ານຊົນເຜົ່າ ຊົນເຜົ່າບຣູພີ່ນ້ອງ. ເຮົາຈະມາເບິ່ງເຮືອນເຂົາເຈົ້າກໍຊິປະມານນີ້ພີ່ນ້ອງ ມີໄຟຟ້າໃນເຮືອນ ມີງົວພ້ອມຢູ່ໃນບ້ານ ເຫັນບໍ່ ມີແບ້ພີ່ນ້ອງເນາະ. ເຮົາຈະມາໄປເບິ່ງເດັກນ້ອຍຫຼິ້ນເນາະ ຊີວິດຂອງເດັກນ້ອຍເຂົາເຈົ້າຫຼິ້ນແນວໃດເນາະພີ່ນ້ອງ. ມາ ນີ້ພີ່ນ້ອງເຫັນບໍ່ ເດັກນ້ອຍເຂດນອກຫຼິ້ນກໍຊິປະມານນີ້ແຫຼະ ເຂົາເຈົ້າຫຼິ້ນ ບໍ່ມີຫຍັງຫຼາຍນະ ຄືເຫັນບໍ່ ຈະຂີ້ດື້ຈັບເລີຍພີ່ນ້ອງ. ຈະເປັນເຮືອນເຂົາເຈົ້າເນາະ ພາສາບຣູເອີ້ນວ່າເຮືອນແມ່ນດົງເນາະ ພີ່ນ້ອງເນາະ. ເປັນບັນຍາກາດຂອງບ້ານ ກໍຊິປະມານນີ້ ຍາມແລງພີ່ນ້ອງ ເຫັນບໍ່ ຈະເປັນເຮືອນຜູ້ ເຮືອນຫຼັງນີ້ເຂົາເຈົ້າຍັງ ເຮືອນຄົວຍັງບໍ່ແລ້ວ ເຂົາເຈົ້າເຮັດກິນຢູ່ນອກເລີຍພີ່ນ້ອງ ເຫັນບໍ່ພີ່ນ້ອງ. ຈະມາເບິ່ງນຳກັນເນາະ ຄືຜູ້ສາວແຖວບ້ານເຈົ້າຂີ່ລົດຈັກມາ ບ້ານນີ້ກໍເຮົາມີແຕ່ພີ່ນ້ອງກັນແຫຼະພີ່ນ້ອງ. ຈະມາຍ່າງເລາະແຖວນີ້ພີ່ນ້ອງ ຍ່າງໄປຕໍ່ເນາະ. ອັນນັ້ນຈະເປັນເຂົາເຈົ້າສີເຂົ້າເນາະ ໂຮງສີນ້ອຍເນາະ ໂຮງສີແຕ່ລະເຮືອນ ເຮືອນໃຜເຮືອນມັນກໍມີໂຮງສີພີ່ນ້ອງເນາະ. ນີ້ເດັກນ້ອຍຫຼິ້ນນະ ເຂົາເຈົ້າແນມເບິ່ງບໍ່ເຄີຍເຫັນ. ນີ້ເຮົາຈະມາເບິ່ງເພິ່ນຕຳຫູບເນາະ ຍາມຄ່ຳໆ ເຂົາເຈົ້າກໍຍັງຕຳຫູບເດ້ພີ່ນ້ອງ. ບັນຍາກາດຂອງບ້ານເນາະພີ່ນ້ອງເນາະ. ນີ້ພີ່ນ້ອງ ຄືບັນຍາກາດຂອງບ້ານເຮົາເນາະພີ່ນ້ອງເນາະ. ເອີ້ນ ໝໍນີ້ເອີ້ນອາຈານ ອາຈານ ຍັງເອີ້ນຫຍັງອາຈານ ມາຊິສຳພາດອາຈານນີ້. ພີ່ນ້ອງ ເຈົ້າເບິ່ງ ເຮົາມາເບິ່ງເຂົາເຈົ້າຕຳສິ້ນພີ່ນ້ອງເນາະ. ນີ້ຄືຊົນເຜົ່າເຮົາ ພາສາຊົນເຜົ່າເອີ້ນວ່າບັນຊວນບໍ່? ບ້ານສວນ ສະບາຍດີແມ່. ນີ້ຈະເປັນເຈົ້າຕຳສິ້ນພີ່ນ້ອງເນາະ. ນີ້ແຫຼະ ເຫັນບໍ່ ສິ້ນທີ່ເຂົາເຈົ້ານຸ່ງແບບນີ້ແຫຼະຄັບ ເຫັນບໍ່? ສາເອີ້ນວ່າ ສາບຣູວ່າ ຕານເຊິນແມ່ນບໍ່? ຕານເຊິນແມ່ນຕຳສິ້ນພີ່ນ້ອງ. ສາບຣູພາສາຊົນເຜົ່າວ່າຕານເຊິນ ແຕ່ວ່າພາສາລາວເອີ້ນວ່າຕຳສິ້ນເນາະ. ງາມເລີຍພີ່ນ້ອງ ເຫັນບໍ່? ມັນແຕກຕ່າງຈາກຊົນເຜົ່າກະຕູທີ່ຂ້ານ້ອຍເອົາລົງໄປຕອນນັ້ນເນາະ. ເຈົ້າຕຳສິ້ນ ເຫັນບໍ່? ໃຊ້ເວລາເປັນເດືອນສອງເດືອນ ຊິກະໃສ່ຕິຈື່ນະ ຊິກະໃສ່ຕິຈື່ນະ. ໂອ້ ຜືນໜຶ່ງນັ້ນບໍ່ຮອດອາທິດໜຶ່ງນະພີ່ນ້ອງເອີຍ ຕຳແລ້ວນະ ເຈົ້າເວົ້າ. ໂອ້ ຕ້ອງຮຽນຄັກແນ່ໄດ໋ ເພື່ອຊິໄດ້ເປັນ. ແຕ່ເຂົາເວົ້າວ່າ ພາສາຊົນເຜົ່າວ່າ ຖ້າຜູ້ໃດຕຳສິ້ນບໍ່ເປັນ ມັນບໍ່ຕ້ອງເອົາຜົວ ເຂົາວ່າ. ຊີວິດແບບຊົນເຜົ່າບຣູນີ້ມັກເວົ້າແນວນີ້ເນາະ ຕ້ອງເອົາຜົວນະພີ່ນ້ອງເນາະ ເຂົາວ່າແນວນີ້. ພີ່ນ້ອງ ມາ ເຮົາຈະມາ ອັນນີ້ຄືຮ້ານເຮົາເອງເນາະພີ່ນ້ອງ ຕຳສິ້ນຄືກັນເນາະ. ເປີດດອກໄຟກາງຄືນເຂົາເຈົ້າກໍຕຳໄດ້ນີ້ນະເນາະ. ມາເບິ່ງເນາະ ມັນເປັນຮ້ານເຮົາເອງຕຳສິ້ນ ມາເບິ່ງພີ່ນ້ອງເນາະ. ລາວອາຍລາວວ່າ ນີ້ພີ່ນ້ອງ ເຫັນບໍ່? ມັນມີຫຼາຍແບບຫຼາຍສີໄດ໋ ຕຳ ບໍ່ແມ່ນແຕ່ສີດຽວ. ໂຕເຮົາເຫັນມື້ກີ້ນີ້ມັນຕ່າງກັນ ໂຕນີ້ກໍຕ່າງກັນໜ້ອຍໜຶ່ງ. ຈີເຈື່ອຍບໍ່ແມ່ນຕານ ບໍ່? ຈີເຈື່ອຍແມ່ນຕານນີ້ ຕານຊັ້ນ. ລາວວ່າຍັງບໍ່ແລ້ວເນາະພີ່ນ້ອງ ໃຊ້ເວລາຫຼາຍເດືອນພຸ້ນໄດ໋ຈຶ່ງແລ້ວ. ໂຕນີ້ສີໜຶ່ງພີ່ນ້ອງ ເບິ່ງເດີ FC ເອີຍ ເບິ່ງເດີ ໂຕນີ້ສີໜຶ່ງ. ເຮົາມາເບິ່ງໂຕນີ້ອີກພີ່ນ້ອງ ໂຕນີ້ກໍສີໜຶ່ງນີ້ ເຫັນບໍ່? ມັນບໍ່ຄືກັນເດ້. ອັນນີ້ກໍແມ່ນນີ້ແຫຼະ ສິ້ນທີ່ເຂົາຕຳນີ້ ນີ້ ເຫັນບໍ່? ເຮັດສິ້ນ ເອີ້ນພາສາບຣູເອີ້ນວ່າເຊັນເນາະ ພາສາລາວເອີ້ນວ່າສິ້ນເນາະ. ຝັ່ງໄທເຮົາຄືຊິບໍ່ມີແລ້ວເນາະພີ່ນ້ອງເນາະ. ອັນນີ້ຄື ນີ້ເຂົາເຈົ້າເປີດດອກໄຟເນາະພີ່ນ້ອງ ຄືບັນຍາກາດຂອງເຮືອນເນາະ. ອັນນີ້ຈະເປັນໂບດພີ່ນ້ອງເນາະ ໂບດໃນບ້ານເນາະ ຖືວ່າບ້ານນີ້ມີຄຣິດນີ້ ມີນັບຖືຜີເນາະພີ່ນ້ອງເນາະ. ເຫັນບໍ່ ແຕ່ລະເຮືອນເຂົາເຈົ້າມັກເຮັດເລົ້າເຂົ້າຢູ່ໃນບ້ານຄືກັນເດ້ພີ່ນ້ອງເອີຍເນາະ. ເຮົາຈະມາເລາະເບິ່ງໄປເລື້ອຍໆ ພີ່ນ້ອງ FC ເຮືອນຊານບ້ານຊ່ອງຂອງເຂົາເຈົ້າເນາະ. ເນາະ ນີ້ກໍຈະເປັນອາບນ້ຳ ກໍຊິປະມານນີ້ແຫຼະນີ້. ອັນນີ້ຄືລຸງເຮົາເອງເນາະ ເພິ່ນອາບນ້ຳ. ສະບາຍດີບໍ່? ບ້ານສວນ ບ້ານສວນບໍ່? ຕາມເຈົ້າລະ ບ້ານສວນຄືສະບາຍດີພີ່ນ້ອງ ເພິ່ນຢາກອາບນ້ຳເນາະພີ່ນ້ອງເນາະ. ເຮືອນຫຼັງນີ້ໂຄດໃຫຍ່ເລີຍ ເຮືອນພີ່ນ້ອງເຮົາເດ້ນີ້ນະ FC. ໂອ້ ເຮືອນແຖວນີ້ມີເຮືອນຫຼັງໃຫຍ່ໆ ນີ້ພີ່ນ້ອງເອີຍ ບ້ານນີ້ນະ. ກໍຈະເປັນບັນຍາກາດຂອງບ້ານພີ່ນ້ອງເນາະ. ເຮົາຈະມາເລາະ ຕອນນີ້ເຮົາຊິເມືອແລ້ວພີ່ນ້ອງເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເນາະ ເພື່ອໃຫ້ກຳລັງໃຈຂ້ານ້ອຍໃນການເຮັດຄລິບຄັ້ງຕໍ່ໄປພີ່ນ້ອງ. ນີ້ເຮືອນເອື້ອຍເຮົາເນາະ. ຕອນນີ້ເຮົາຊິເມືອແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງ FC ເຮືອນຊົນເຜົ່ານີ້ມັນຕ້ອງມີອັນນັ້ນເດ້ພີ່ນ້ອງເອີຍ ຕ້ອງມີ ເຂົາເຈົ້າປູກຜັກໄດ໋ ເຫັນບໍ່? ນີ້ເຫັນບໍ່? ປູກຜັກນະ ປູກຜັກເພື່ອສະບາຍ ເຮັດຢູ່ເຮັດກິນ ເຂົາກໍລົງໄປເອົາໂລດແຕ່ເຮືອນ ມັນສະບາຍ. ເຂົາເຈົ້າມັກໃຊ້ຊີວິດແບບນີ້ ນີ້ ເຫັນບໍ່? ໂອ້ ຈະເປັນເຮືອນພີ່ນ້ອງເນາະ. ມາເລາະເບິ່ງເຮືອນພີ່ນ້ອງ FC.